ກະສະບາຍດີທຸກຄົນເນາະ, ມື້ນີ້ຈະມາສອນວິທີດິນລູນັອກ ວ່າການດິນລູນັອກນັ້ນຈະດິນແນວໃດໃຫ້ໂຫດ. ກະບໍ່ໄດ້ໝາຍຄວາມວ່າຕົວເອງດິນໂຫດຫຼືແຕ່ຢ່າງໃດເນາະ, ແຕ່ກະຢາກມາສອນເຕັກນິກວິທີດິນ. ກະເຮົາກະບໍ່ໄດ້ເກັ່ງຫຍັງດອກ, ແຕ່ວ່າກະຈະມາສອນໃນຮູບແບບທີ່ວ່າ ວິທີທີ່ວ່າຂອງອ້າຍດິນລູນັອກຈະດິນແນວໃດ, ຈະບໍ່ສອນໃນຮູບແບບວິທີຂອງຄົນອື່ນເນາະ. ເກຍກະແມ່ນເກຍທີ່ອ້າຍຄິດຂຶ້ນເອງ, ຈັດຂຶ້ນເອງ, ເຊິ່ງມັນຈະໂຫດບໍ່ໂຫດນັ້ນກະຕິດຕາມກັນເບິ່ງເນາະວ່າຈະເປັນແນວໃດ. ເຊິ່ງຖ້າຈະຖາມວ່າການດິນລູນັອກນັ້ນເໝາະແກ່ການດິນຟາມບໍ່? ອ້າຍຄິດວ່າລູນັອກເໝາະແກ່ການດິນຟາມເລີຍ, ເພາະວ່າຕາມອ້າຍສັງເກດມາເບິ່ງນີ້ ລູນັອກຈະຟາມໄວເນາະ. ແລ້ວກະອີກຢ່າງໜຶ່ງກໍຄືອ້າຍດິນ ສ່ວນຫຼາຍອ້າຍມັກດິນໂຊໂລ, ອາດຈະບໍ່ມັກດິນເປັນທີມ ຫຼືວ່າດູໂອ, ກໍເລີຍດິນຟາມ ເພື່ອຍາດບັບ ເພື່ອກັນຄົນອື່ນ ບໍ່ໃຫ້ຄົນອື່ນຍາດບັບ. ເພາະວ່າການດິນລູນັອກສຳລັບອ້າຍແມ່ນ ການດິນລູນັອກຈະຂາດບັບບໍ່ໄດ້ສຳລັບອ້າຍນະ, ເພາະວ່າດິນຈະທັອບບັບເລີຍ, ເພາະວ່າຖ້າບໍ່ມີບັບນີ້ ດິນລູນັອກນີ້ແມ່ນຈະບໍ່ຢາກເກີດເລີຍໃນການດິນລູນັອກ. ເພາະວິທີຂອງອ້າຍດິນ ອ້າຍຈະໃຊ້ແຕ່ບັບ ດິນຖ້າບໍ່ມີບັບກໍຄ່ອນຂ້າງຈະບໍ່ຢາກກ້າເຂົ້າປານໃດເນາະ. ບໍ່ຮູ້ວ່າເປັນຫຍັງຄືກັນ, ແຕ່ຄົນອື່ນນີ້ຈະແບບຖະໜັດບັບຄືອ້າຍຫຼືບໍ່ກໍບໍ່ຮູ້ຄືກັນ, ແຕ່ແມ່ນອ້າຍດິນນີ້ແມ່ນຖ້າບໍ່ປະບັບໄວ້ໃຫ້ ມັນຈະແບບໄປບໍ່ຢາກເປັນເນາະ. ເຊິ່ງຂັ້ນທຳອິດເຮົາກະອອກມີດຟາມໜ້ອຍກ່ອນ. ໂອ້ ຈັງຫວະນີ້ກະແມ່ນຖືກຝັ່ງໂກດຶງຕັ້ງແຕ່ຕົ້ນເກມເລີຍ. ເຮົາຈະກົດຮິວ ຮິວໄປກ່ອນເນາະ ເພື່ອກັນ ເພາະວ່າທ່າໜຶ່ງຂອງລູນັອກຈະຣີເລືອດໄດ້. ຖ້າຖາມວ່າສະກິວລູນັອກແຕ່ລະສະກິວຈະຊ່ອຍຫຍັງແດ່ ກໍຄືຈະອະທິບາຍເນາະ ລະຫວ່າງສະກິວແສງສະຫວ່າງ ແລະ ສະກິວຄວາມມືດ. ກໍຄືຖ້າເຮົາຢູ່ໃນໂທນຄວາມມືດ ຄືມັນຈະຂຶ້ນເປັນສີມ່ວງ, ສີມ່ວງແມ່ນມັນຈະເປັນເຈາະເກາະ, ສ່ວນສີເຫຼືອງເປັນແສງສະຫວ່າງ ແມ່ນຈະ ທ່າມັນຈະກວມ ແລະ ສາມາດຮິວເລືອດໄດ້ ດູດເລືອດໄດ້ວ່າຊັ້ນຊະ. ຈັງຫວະນີ້ເຮວເຄີດເຂົ້າ ຈະໄປແຈມ ຈັດໄປເຟີດບັດ. ແລ້ວກະຈະແນະນຳວິທີລູນັອກຢ່າງໜຶ່ງກໍຄື ຫຼາຍຄົນດິນລູນັອກແມ່ນຈະບໍ່ຖະໜັດໃຊ້ເບສິກໂຈມຕີ ເຊິ່ງເປັນຈຸດດ້ອຍໃນການດິນລູນັອກສຳລັບອ້າຍ. ເພາະວ່າອ້າຍດິນລູນັອກນີ້ແມ່ນຈະແບບ ຊິວ່າຈັ່ງໃດ ເບສິກໂຈມຕີນີ້ເຮົາຕ້ອງຖະໜັດໃຊ້ຕະຫຼອດໃນການດິນລູນັອກ ເພາະວ່າເກຍທີ່ອ້າຍຈັດມານີ້ແມ່ນ ຖ້າບໍ່ໃຊ້ເບສິກໂຈມຕີນີ້ມັນຈະແບບ ໄອເທັມທີ່ວ່າເຮົາຈັດມາ ມັນຈະບໍ່ມີຜົນປະໂຫຍດຫຍັງເລີຍໃນການດິນ ຖ້າບໍ່ໃຊ້ເບສິກໂຈມຕີ. ຄືທ່າສາມຂອງລູນັອກແມ່ນມັນຈະສະໂລສັດຕູເນາະ ໃນການດິນ ເຮົາຕ້ອງ ຈັງຫວະນີ້ຄາລີກະຍາດບັບໄປແລ້ວ ກະບໍ່ເປັນຫຍັງເນາະ ເຮົາຖ້າເອົາຕາໃໝ່. ກະເບິ່ງຕາມເຄື່ອງ. ແຕ່ຢ່າງໜຶ່ງກໍຄືການດິນເຮົາຕ້ອງໝັ່ນເບິ່ງແມັບເນາະ, ເຮົາຈະດິນແບບແມັບບໍ່ເບິ່ງບໍ່ເປີດນີ້ແມ່ນບໍ່ໄດ້ໃນການດິນ. ບໍ່ສະເພາະແຕ່ລູນັອກເນາະ, ທຸກໂຕຮີໂຣທີ່ດິນເຮົາຕ້ອງໝັ່ນເບິ່ງແມັບວ່າທີມໄຟບໍ່ ບໍ່ໄຟບໍ່. ເຖິງໄອເທັມທີໜຶ່ງທີ່ອ້າຍອອກແມ່ນອ້າຍຈະດິນແມ່ນໄອເທັມຂ້ຽວມັດຈຸລາດເນາະ. ຖ້າຖາມວ່າມັນຊ່ອຍຫຍັງ? ເພາະວ່າອ້າຍຖະໜັດດິນໂຕນັ້ນກໍຄືເບສິກໂຈມຕີຂອງ ບໍ່ແມ່ນເບສິກເດີ ຫຼັງຈາກທີ່ວ່າເຮົາໃຊ້ສະກິວໃດສະກິວໜຶ່ງນີ້ ເວລາເບສິກໂຈມຕີເຮົາແມ່ນ ເວລາຕີມັນຈະອອກເປັນສີຂາວ ເຊິ່ງມັນຈະສ້າງຄວາມເສຍຫາຍເດືອດແທ້ເນາະ ທີ່ວ່າ ໂຕນີ້ກາຟັງໂກຈັດການໄປ ຕົບໄປ ແມ່ນບໍ່ໄດ້ເນາະ. ທີ່ວ່າມັນມີສີຂາວຫັ້ນບໍ່ແມ່ນຜົນທີ່ວ່າສີຂາວຫັ້ນ ແມ່ນບໍ່ແມ່ນຜົນທີ່ວ່າອອກຈາກຕົວນັ້ນ ບໍ່ແມ່ນຕົວທີ່ວ່າອອກຈາກຄາຖາຂຽວ ທີ່ວ່າເຮົາບໍ່ທັນໄດ້ ທີ່ວ່າເຮົາຕີເບສິກໂຈມຕີໄປໄດ້ເບິ່ງໜຶ່ງ ທີ່ວ່າມັນອອກເປັນສີຂາວຫັ້ນ ກະແມ່ນຍ້ອນເຕົ່າເນາະ. ຖ້າເຮົາໄດ້ເຕົ່າແລ້ວ ຕົ້ນເກມເຮົາຈະສາມາດໃຊ້ ມັນຈະຄືກັນກັບຂ້ຽວໄອເທັມຂອງຕົວນັ້ນເລີຍ. ຈັງຫວະນີ້ໃຊ້ທ່ານີ້ໄປແລ້ວແມ່ນບໍ່ລອດເນາະ ເຈີແຟນນີປັ່ນນີ້ແມ່ນບໍ່ລອດ ເພາະວ່າໃຊ້ມື້ໜຶ່ງກໍໃຊ້ສະກິວນີ້ໄປແລ້ວ. ຖ້າເຮົາກະໄອເທັມຂອງ ຄືວ່າແມ່ນກະໄອເທັມເດ້ເວີຍ ກະສະກິວລະຫວ່າງແສງສະຫວ່າງກັບຄວາມມືດບໍ່ໄດ້ ແມ່ນເຮົາ ແມ່ນການຫຼິ້ນລູນອກຈະແມ່ນຈຸດດ້ອຍ. ຄືເບິ່ງໜຶ່ງ ອ້າຍແມ່ນຈະຢູ່ໃນໂທນທີ່ວ່າເປັນແສງ ເປັນຄວາມມືດສອງຈຸດເລີຍ ເພາະວ່າຖ້າເປັນຄວາມມືດສອງຈຸດ ແມ່ນເຮົາຈະບໍ່ ເຮົາຈະໃຊ້ ເຮົາຈະມາຣີສະກິວໃຫ້ມັນມາຢູ່ໃນແສງສະຫວ່າງ ແມ່ນມັນຕ້ອງກົດອີກສອງເທື່ອ ເຮົາກໍເລີຍ ເບິ່ງໜຶ່ງ ເຮົາກໍເລີຍໜີບໍ່ທັນ. ຖ້າເຮົາເປັນແສງສະຫວ່າງແນວນີ້ ເຮົາຈະມີທ່າໜີໄດ້. ຈັງຫວະນີ້ເຫັນໂດດຕົບເລີຍເນາະ. ຫຼິ້ນລູນອກແມ່ນຕ້ອງກ້າໃສ່ຈັ່ງຊີ້ເລີຍ ຈະບໍ່ລີລໍເລີຍ ເພາະວ່າແທງອີ່ສັງເຮົາກໍຕົບມາແລ້ວ. ສະກິວຂອງຄວາມມືດແມ່ນມັນຈະເຈາະເກາະ ແລ້ວກະອັນຕິເມດຂອງຄວາມມືດແມ່ນມັນຈະບໍ່ຄູລດາວ ແມ່ນສະກິວມັນຈະຕໍ່ເນື່ອງໃນການໃຊ້ ສະເພາະແຕ່ເປັນສະກິວຂອງຄວາມມືດ. ແຕ່ມັນຫຼິ້ນຄລາສສິກມັນກໍຈະງ່າຍໜຶ່ງ. ເຮົາຕ້ອງຈັກນຳສະກິວວ່າເຮົາຈະໃຊ້ ກໍບໍ່ຕາຍ. ຖ້າເຮົາຢູ່ໃນສະກິວຄວາມມືດລະ ເຮົາພວມຢູ່ຈຸດໜຶ່ງຂອງສະກິວຄວາມມືດ ເວລາເຮົາກົດໃສ່ໄປ ມັນຈະໂດດໄປ ແລະ ເຮົາບໍ່ທັນກົດ ແມ່ນຄວາມມືດເຮົາຈະຢູ່ໃນລະຫວ່າງຈຸດໜຶ່ງ ແມ່ນເຮົາຈະສາມາດດີກັບມາ ມັນຈະບໍ່ຍາກເນາະ ໃນການດີກັບມາເປັນແສງສະຫວ່າງ ເຊິ່ງຈະເຮັດໃຫ້ເຮົາມີທ່າໜີ. ນີ້ເຮົາກໍໄດ້ຂ້ຽວມັດຈຸລາດມາແລ້ວ ແລ້ວມາສັງເກດເບິ່ງເວລາເຮົາໃຊ້ສະກິວ ວ່າມັນຊິເປັນສີຂາວແນວໃດ ຢາກໃຫ້ທຸກຄົນສັງເກດເບິ່ງ. ອັລຟາກັບຈະຢູ່ເນາະ ກໍຄືເຮົາຈະກົດທ່ານີ້ກ່ອນ. ຕົວນີ້ຄືຖ້າຫຼິ້ນປົກກະຕິແມ່ນເບິ່ງໜຶ່ງ ເຮົາແມ່ນໃຊ້ສະກິວຜິດໄປໃນສຳລັບເບິ່ງໜຶ່ງ ເພາະວ່າຖ້າເຮົາຈະກະວ່າຂ້າສັດຕູເລີຍ ແມ່ນເຮົາຕ້ອງກົດສະກິວທີ່ວ່າເປັນແສງສະຫວ່າງ ແສງສະຫວ່າງ ແລະ ຄວາມມືດຢູ່ໃນຈຸດສົມດຸນ ກໍຄືຢູ່ລະຫວ່າງຂີດໜຶ່ງ ເວລາເຮົາຈະໃຊ້ສະກິວໃດສະກິວໜຶ່ງ ກໍຄືຖ້າ ກໍບໍ່ຮູ້ຈະຊິອະທິບາຍຈັ່ງໃດ ຄືຈັ່ງຊີ້ເນາະ. ສະກິວເຮົາຈະໃຊ້ເປັນແສງສະຫວ່າງ ແຕ່ວ່າເຮົາຢູ່ໃນແສງສະຫວ່າງສອງອັນ ແລະ ສັງເກດເບິ່ງ ຖ້າເຮົາຢູ່ໃນຄວາມມືດຈັ່ງຊີ້ ເຮົາສາມາດບວກໂດດເຂົ້າໄດ້ເລີຍ. ຕົວນີ້ກໍເຈີລຸມສາມສີ່ເນາະ ແຕ່ວ່າເບິ່ງມານັບສະກິວ ພໍດີຄູລດາວທັນ ເຮົາຈະໃຊ້ສະກິວນີ້ເປີດໄປກ່ອນ ເຮົາຈະດີໄປສະກິວຄວາມມືດ. ໄພເຮົາກໍຈະຕອດໄປ ສະກິວລູນອກຈະມີ ປະໂຫຍດ ຖ້າເຮົາຮູ້ເລືອກໃຊ້ເປັນ. ຄືຫຼາຍຄົນຫຼິ້ນແມ່ນມັກໃຊ້ສະກິວຢູ່ໃນລະຫວ່າງໂທນຄວາມມືດ ເພາະວ່າເພິ່ນອາໄສຂ້າເດ້ ເພິ່ນແບບ ຈະແບບໃສ່ສະກິວລູນັອກແບບປຶບໆໆ ແຕ່ວ່າເພິ່ນລືມຄິດຄຳນຶງວ່າ ຖ້າເຮົາໃສ່ສະກິວໃນຄວາມມືດຫຼາຍ ແມ່ນເຮົາຈະບໍ່ມີທ່າໜີ. ກະແມ່ນຢູ່ວ່າມັນໄດ້ປຽບ ມັນຄູລດາວໄວ ແຕ່ວ່າເຮົາ ຈຸດດ້ອຍແມ່ນເຮົາຈະບໍ່ມີທ່າໜີ ແລະ ອີກຢ່າງອ້າຍກະເລືອກຟາມມາ ອ້າຍຕ້ອງຮັກສາຄວາມສົມດຸນຂອງມັນ. ຖ້າເຮົາຫຼິ້ນຟິກເກີແມ່ນຢູ່ດອກ ເຮົາຈະແບບເກັບຄວາມມືດໄວ້ຕະຫຼອດ. ຄືຈັ່ງຊີ້ແມ່ນເຮົາເປີດ ໂຕນີ້ເຮົາສາມາດເປີດສະກິວຄວາມມືດນຳໄປໄດ້ເລີຍ. ແລ້ວກະລືມເວົ້າເລື່ອງໄອເທັມອີກແລ້ວນະ. ໄອເທັມທີສອງແມ່ນເຮົາຈະອອກເປັນເຂດແດນນ້ຳແຂງ. ເປັນຫຍັງເຮົາຈຶ່ງອອກເລືອກໃຊ້ໄອເທັມນັ້ນບໍ? ກະຄືມັນຈະສາມາດ ສະກິວມັນຈະລູດເລືອດໄດ້ໜຶ່ງ ແລ້ວກະມັນຈະສະໂລສັດຕູໄດ້ນຳ. ຄືຈັ່ງຊີ້ມັນໂດດສຽບໄດ້ເລີຍ. ຖ້າເຮົາໃສ່ຄວາມມືດແລ້ວ ໜຶ່ງແມ່ນເຮົາຕ້ອງປັບມາເປັນແສງສະຫວ່າງ. ໂຕນີ້ແມ່ນເຮົາຕ້ອງປັບມາຕະຫຼອດ. ເພື່ອຫຍັງບໍ ກັບເພື່ອເຮົາຈະກັນວ່າເຮົາຈະໃສ່ທ່າໜີໄດ້ທັນ. ເວລາເຮົາໃສ່ຄວາມມືດແລ້ວ ຕ້ອງຟ້າວລີທ່າໃຫ້ກັບມາເປັນແສງສະຫວ່າງທັນທີ. ຫຼາຍຄົນກະງົງ ແມ່ນອີ່ສັງແສງສະຫວ່າງ ອີ່ສັງຄວາມມືດ. ກະທຸກຄົນກະເລີ່ມແລກຫຼິ້ນກະຈະບໍ່ທັນເຂົ້າໃຈລະຫວ່າງສະກິວແສງສະຫວ່າງກັບຄວາມມືດ. ທຳອິດອ້າຍເອງກະງົງໆ ແຕ່ກະໄດ້ຫຼິ້ນເລື້ອຍໆໄປ ມັນກະຈະຄ່ອຍເຂົ້າໃຈເອງ. ກະຄືເປີດໄປ ຄືສະກິວຄວາມມືດ ເຫັນບໍ່? ອ້າຍໃສ່ຄວາມມືດແລ້ວ ແລະ ອ້າຍຕ້ອງກັບມາແສງສະຫວ່າງເພື່ອກັນ. ຄືຈັ່ງຊີ້ເຮົາຈະເປີດແລ້ວ ແລ້ວເຮົາແມ່ນກັບໜີມາໃສ່ ແລ້ວກັບມາໃສ່ໃຫ້ເປັນແສງສະຫວ່າງຄືນ ເພື່ອກັນໄວ້ໃນການຂ້າ. ແລະ ອີກຢ່າງເຂົາມີໂຕຫຼວງ ກະຄືແຟນນີ ຖ້າບິນມາ ຖ້າເຮົາບໍ່ມີທ່າໜີແມ່ນເຮົາຈະຕາຍເລີຍ. ຮູ້ສຶກວ່າຫຼິ້ນຕານີ້ຈະບໍ່ໄດ້ບັບເລີຍ. ກະຢາກແຕ່ຕານີ້ຕົນເຮົາເກີດລະ ບັບກະຄ່ອນຂ້າງຈະບໍ່ສຳຄັນປານໃດ ແຕ່ທີ່ຈິງກະຢາກໄດ້ຫັ້ນແຫຼະ ຍາດມັນບໍ່ໄດ້ຊື່ໆ. ຝັ່ງໂຄດຈອບເຮົາຢູ່ເນາະ. ຄືຈັ່ງຊີ້ ຖ້າເຮົາຖືກສັດ ເບິ່ງໜຶ່ງກະກະວ່າຈະຫຼອດທັນເນາະ ແຕ່ບໍ່ທັນ. ກະຄືຖ້າເຮົາເຈີສະຕັນທີ່ຈິງນີ້ ຖ້າເປັນໂຕອື່ນເຮົາໜ້າຈະມີໂອກາດຫຼອດໃນມື້ໜຶ່ງ ເພາະວ່າຝັ່ງໂກນະ ດຶງມາມັນຈະເປັນຊີຊີຂັ້ນໜຶ່ງ ແລ້ວກະມາເຈີທຸບໄວ້ອີກ ເປັນໄປບໍ່ເປັນເລີຍ ກົດສະກິວແສງສະຫວ່າງໜີອອກມາບໍ່ໄດ້. ມື້ໜຶ່ງຄິດວ່າຈະໜີມາທັນ ແຕ່ກະບໍ່ທັນເນາະ ເພາະອ້າຍຫຼິ້ນ ອ້າຍເຈີລຸມຕະຫຼອດ ແລ້ວກະແບບຫ້າວໝັ້ນໜ້າໄປ ເພາະວ່າຫຼິ້ນຄິດວ່າໂຕເອງມີທ່າໜີ ແບບມີຄວາມໝັ້ນໃຈເຕັມຮ້ອຍວ່າໂຕເອງຈະບໍ່ເປັນຫຍັງ ແຕ່ກະແບບຕາຍຫຼາຍເທື່ອ ຖືກຄອມແບັກຫຼາຍເທື່ອ ຍ້ອນຫຼິ້ນແນວນີ້. ໂອເຄ ຈະເອົາບັບໄປ ຈະວ່າເບິ່ງໄອເທັມຕໍ່ໄປ ມັນໄອເທັມຊື່ຫຍັງວະ? ສ້ອຍສາຍຟ້າບໍ ຖ້າຈື່ບໍ່ຜິດ. ເປັນຫຍັງຈຶ່ງອອກຫັ້ນບໍ? ກັບໜຶ່ງໃນການຫຼິ້ນລູນັອກຂອງອ້າຍແມ່ນ ອ້າຍຈະບໍ່ເນັ້ນບາງປານໃດ ຈະເນັ້ນ ຄືຢ່າງໜ້ອຍກະມີການກາຍະພາບໄວ້ໜ້ອຍໜຶ່ງ ກະຄືສາຍແອວມັນຈະມີເກາະເນາະ ມັນຈະມີເກາະກັນ ແລ້ວກະສະກິວລູນັອກຈະເປັນສະກິວທີ່ວ່າຕໍ່ເນື່ອງຢູ່ໃນສະກິວຄວາມມືດ ແລະ ການເລືອກໃຊ້ໂຕນີ້ມັນຈະດີກວ່າ ເພາະວ່າເວລາເຮົາໃຊ້ສະກິວແລ້ວເຮົາໃຊ້ເບສິກໂຈມຕີ ມັນຈະເປັນສີຟ້າຢູ່ກອງ ເຫັນບໍ່? ແລະ ຖ້າຢູ່ໃນສະກິວຄວາມມືດແມ່ນເຮົາຈະ ສະກິວມັນຈະຕໍ່ເນື່ອງ ມັນຈະຄ້າຍໆກັບທ່າຂອງຄາລີ ເມື່ອອອກສາຍແອວສາຍຟ້າເນາະ. ຖ້າຄົນຫຼິ້ນແຕ່ວ່າຈະຮູ້ດີໃນການຫຼິ້ນ ຖ້າລຸມແນວນີ້ຈະບໍ່ຕາຍໃນການຫຼິ້ນລູນັອກ ຈະບໍ່ຢ້ານເລີຍ. ຮົາຈະຖ່າຍຢູ່ໃນສະກິວແສງຄວາມມືດ ກໍຈະເປີດໄປຈັ່ງຊີ້. ກະດາວລາວໄອເທັມກັບອອກ ເອົ້າ ວ່າຍອມແພ້ກ່ອນ ກໍຈະອອກບໍ່ສຸດຊ້ຳເນາະ. ກະວິທີການຫຼິ້ນດ້ວຍເນາະ ກັບທີ່ຈິງກະອະທິບາຍຍັງທັນເບິດ ກະມີຫຼາຍກວ່ານີ້ ແຕ່ວ່າວິດີໂອມັນຈົບກ່ອນ ເພາະວ່າເກມຢຸດ ເກມຈົບໄວ. ກະມື້ໜ້າຈະມາເວົ້າກ່ຽວກັບວິທີຫຼິ້ນລູນອກໃໝ່ເນາະ. ສຳລັບມື້ນີ້ກະມີພຽງສ່ຳນີ້ ກະເວົ້າບໍ່ທັນສຸດຊ້ຳ. ສຳລັບລາຍການໄອເທັມກະອາດຈະໃຫ້ເບິ່ງວ່າໄອເທັມທີ່ວ່າມີແມ່ນຈະໃຊ້ວິທີການຫຼິ້ນແນວໃດ ເກຍທີ່ວ່າອ້າຍຈັດໄວ້ ແລະ ມື້ໜ້າຈະມາອະທິບາຍຕື່ມກ່ຽວກັບວິທີການຫຼິ້ນຂອງລູນອກ ນີ້ກໍຄືລາຍການໄອເທັມ ເກຍທີ່ວ່າອ້າຍຈັດໄວ້ ມັນຈະບໍ່ຄືເກຍຂອງວິທີຂອງຄົນອື່ນຫຼິ້ນເນາະ ເພາະວ່າອ້າຍຈະເນັ້ນໜາໄວ້ແດ່. ເຊິ່ງວິທີການຫຼິ້ນກັບປະມານສ່ຳນີ້. ກ່ອນຈົບຄລິບກະຝາກທຸກຄົນກົດຕິດຕາມກັນແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ນີ້ກໍເປັນຄລິບວິດີໂອແລກທີ່ວ່າເຮັດຂຶ້ນກ່ຽວກັບເກມ ກ່ຽວກັບວິທີການສອນຫຼິ້ນລູນອກ. ກະຝາກກົດຕິດຕາມ ກົດກະດິ່ງ ເພື່ອເປັນກຳລັງໃຈກັນແດ່ເດີ. ກະບໍ່ມີຫຍັງຫຼາຍເນາະ ກະມີພຽງເທົ່ານີ້. ມື້ໜ້າຈະມາສອນໃໝ່ ເພາະວ່າຮູ້ສຶກວ່າສອນວິທີການຫຼິ້ນລູນອກກະຍັງທັນເບິດດອກ ກ່ຽວກັບວິທີການຫຼິ້ນ. ກະມື້ໜ້າຈະມາເວົ້າກ່ຽວກັບວິທີການຫຼິ້ນຂອງລູນອກອີກ. ກະມື້ນີ້ກະມີພຽງສ່ຳນີ້ ກະສະບາຍດີເດີ ບາຍບາຍ.